ຂໍ້ບາດ. ຕອນນີ້ເດ ຍັງເຈັບຢູ່ບໍ່? ກິນຢາ. ກິນຢາລົງໄປ. ແມ່ນ ກິນຢາ. ໄຄແດ່ລະບໍ່? ໄດ້ຍິນວ່າມື້ນີ້ມີຂ່າວດີເຂົ້າມາເພີ່ມອີກວ່າຊັ້ນ ທາງເອື້ອຍບຸນບໍ່? ເທົ່າໃດ? 4000. 4000. ຮະ? ເອົາຢາງມາຮັດເດ້ ຕະກີ້ນະ. ແມ່ນ ເອົາຢາງມາແລ້ວນີ້ ເປັນອັນນີ້ເລີຍບາດ. ແຕ່ວ່າຍັງມີຢາງຢູ່ ຈັກຢູ່ຫັ້ນນະ. ຄວາມຫັນໂສເລກັນ ປີ້ງປາ 130,000. ແມ່ນ. ເຈີອັນບໍ່ໄຫວ ອັນວ່າ ອັນມຸກອັນຫຍັງ ມຸກແມ່ເປ້ງໜໍ່ໄມ້ ເອີຍ ແມ່ເປ້ງໝູແດງເນາະ. ເອົາເນາະ ໂດຍ ສະບາຍດີ ສະບາຍດີ. ແຕ່ວ່າແຊບໄດ໋ພີ່ນ້ອງເນາະ. ໂອ້ ຂອງບໍ່ແສນເພິ່ນນີ້ແຊບຂະໜາດ ກັບຂອງເອື້ອຍບຸນນີ້ ຄັກ ແຊບເລີຍເຂົາວ່າ. ລຽນມືພໍນະ ແຊບກວ່ານີ້ຕິ. ບາດນັ້ນ ຢ່າບອກໄດ້ຊິປະໄວ້ໃຫ້ເກງໃຈອີກນີ້ກະ ຕິດນັ້ນເດ້. ຍັງໄດ້ຕິ. ນັ່ງໄດ້ນັ້ນກະນະ ວ່າຢູ່ເນາະ. ແຊບ ແຊບມັນເບິດອ່ະ. ແຊບບໍ່ແຊບແຕ່ວ່າ ເອົາ ກິນ ກິນ ແລ້ວເພນຍອດພີ່ນ້ອງເອີຍເນາະ. ເດີເນາະ ກິນກັນ ຕຽມແລ້ວ ແລ້ວມັນ ແກ້ຄາວກ່ອນ. ແມ່ນນະ ປ້າ ໂອ້ຍ ແຊບອີກແລ້ວບາດເນາະ. ປ້າໃນກ່ອງ. ຮະ? ປ້າໃນກ່ອງ. ໂອ້ຍເນາະ ທັນໝາກສອງໝາກເອົາ. ສະບາຍດີເດີເອື້ອຍເດີ. ສະບາຍດີ. ເອົາພໍແກ່ ແກ້ຄາວເນາະ. ກິນນະ ບາດ ບາກໝາກໜຶ່ງ. ວ່າ ສອງຊະ ແດ່ເນາະ. ແວ່ຊື້ເຫັດເດ້ນຳທາງຫັ້ນໂລດ ກໍເລີຍເຫັນໝາກໄຟ ພວກໜຶ່ງເລີຍ ຄັນວ່າເຫຼືອຫຼາຍພວກຊິເອົາຢູ່. ຢ້ານວ່າແບບບ່ອນໃດມັນເຫຼືອຫຼາຍພວກແລ້ວບໍ່ຈອດລົດນະ. ບໍ່ ຢ້ານຜູ້ນີ້ກໍດີໃຫ້ບໍ່? ໂຕຫຼາຍນະມັນຊົມ. ພໍກິນແດ່ ບັດເຫຼືອອັນດຽວ. ກໍເລີຍເອົາແຕ່ໂຕນີ້ແຫຼະ. ຈັ່ງໃດມື້ນີ້ຄືວ່າມາຊຸມນຸມກັນຫຼາຍຄົນແທ້ ເປັນຕາໄດ້ຊື້ຢູ່ບໍ່ດິນລາວມື້ນີ້? ຮະ? ຍັງຢູ່ ຍັງຢູ່ບໍ່? ຍັງບໍ່ທັນໄດ້ພໍ ບໍ່ເນາະ. ມາໂລດ ສົງໄສແລ້ວມື້ນີ້ວ່າເນາະ ເວົ້າອອກເວົ້າແອ່ນນຳ ມັນມາຖືກ ຂ້ອຍຈະຍ່າງມາຂ້ອຍ ບໍ່ແອ່ນກໍຍ່າງມາແຕ່ 5 ໂມງພຸ້ນລະວ່າເນາະ. ລັດຫາເຫັດມາເລີຍ. ບ່າວແສນກໍຝົນຕົກ ບໍ່ໄດ້ຈັກຝົນຕົກ ແຊັດຖາມຮອດບໍ່ຮອດແລ້ວວ່າຊັ້ນ. ໂອ້ຍ ສົງໄສແລ້ວມື້ນີ້ວ່າ ສະຫຼຸບແລ້ວຍັງຢູ່ປະມານ 10,000 ບໍ່? ເງິນຊື້ດິນແລ້ວນະ. ຖ້າວ່າທີ່ຕົວນີ້ກໍ 9000. ຍັງ ຖ້າວ່າທີ່ຕົວນີ້ຍັງຢູ່ 9000. ໂອ້ ໃຊ້ 44,000 ເດ້. ແຈ້ງໄວ້ເພີ່ມເຕີມມື້ນີ້ກໍວ່າ ເພາະວ່າທາງເອື້ອຍບຸນລາວກໍມີແລ້ວ 4000 ເນາະ. ໂອ້ຍ ຖືວ່າມື້ນີ້ຂ່າວດີອີກ ປ້ານະ ຕີລະພາກບ່າວແສນໃຫ້ແດ່ນະ. ອຸ້ຍ ໄປແລ້ວເນາະ. ໄປແລ້ວ ໄປແລ້ວ ໄປແລ້ວ. ພີ່ນ້ອງເອີຍ ເອົາ ໃຫ້ຈຸເພິ່ນກິນເຂົ້າກ່ອນ. ເອົາ ຕາມສະບາຍເດີ. ໂດຍ ດຽວໄປຫາອ້າຍສິງລາວກ່ອນເນາະ. ໂດຍ. ວ່າດອກຊິກົນນັ້ນ ກົນກົກໄມ້ອອກ ກົນກົກໄມ້ໃຫ້ລາວແຫຼະ. ໄປ ພີ່ນ້ອງເອີຍເນາະ ຖືວ່າລອບທີສອງນີ້ມາຫາອ້າຍສິງລາວ ພີ່ນ້ອງເອີຍ. ມື້ນີ້ກໍເອົາເນາະ ພີ່ນ້ອງເນາະ. ເພາະວ່າຝົນຫາງເຊົາໄດ໋ ພີ່ນ້ອງເອີຍ. ບ່າວແສນລຸຍ ມາພ້ອມຝົນເລີຍ ບ່າວແສນ. ຈັ່ງໃດທາງບ່າວຕ້າເອງກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເດີ ພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະ ພີ່ນ້ອງເນາະ. ມາຫາອ້າຍສິງລາວມື້ນີ້ກະຖືວ່າມີຂ່າວດີເນາະ ເຂົ້າມາເພີ່ມອີກແລ້ວ ພີ່ນ້ອງເອີຍ. ທາງເອື້ອຍບຸນລາວເນາະ ເພິ່ນສົມທົບເຂົ້າມາ 4000 ບາດ ພີ່ນ້ອງເອີຍ. ມີທາງບ່າວຕ້າແຫຼະເນາະ ພີ່ນ້ອງເນາະ ບໍ່ມີຈັກພັນ ພີ່ນ້ອງເອີຍ. ມີແຕ່ມາເປັນກຳລັງແຮງໃຈໃຫ້ເພິ່ນນີ້ແຫຼະເນາະ ແລ້ວກໍມາອັບເດດມາຖ່າຍຊ່ວຍໆກັນ ພີ່ນ້ອງເອີຍເນາະ. ບ່າວແສນລາວວ່າຖ້າເອົາດິນຕອນໂຕທີ່ນີ້ນີ້ຍັງອີກ 9000 ຖ້າວ່າໂຕນັ້ນອີກຍັງ 10,000 ເນາະ. ຂໍໃຫ້ໄດ້ໄວໆເນາະ ພີ່ນ້ອງເນາະ ພໍໄດ້ຍ້າຍໄປຢູ່ທີ່ຢູ່ທາງເຈົ້າຂອງຊີ້ນະ. ມື້ນີ້ມາຮອດແລ້ວກໍຍຶດໝວກບ່າວແສນກ່ອນວ່າຊັ້ນ ເພິ່ນຍັງກິນເຂົ້າຢູ່ເນາະ. ສຳພໍລາວຈັ່ງມັກໃສ່ໄດ້ບ່າວແສນລາວນີ້ ມັນບໍ່ແດດໄວ້ເນາະ. ຮົ່ມຄັກຢູ່ ຂາດແຕ່ແວ່ນຕາ. ປ້າ ຖ້າໄດ້ໃສ່ແວ່ນຕານີ້ຄືຊິຄັກບ່າວແສນເອີຍ. ຈັ່ງໃດລະບາດນີ້ ໄອ້ສິງ ໄດ້ກິນເຂົ້າແລ້ວບໍ່ ໄອ້ສິງ? ອໍ ໂທ້ ຜົມຫັນຄືເຫັນຕົ້ມໄຂ່ຢູ່ອ້າຍ. ໂດຍ ສະບາຍດີເດີອ້າຍເດີ. ໂດຍ ສຸກແລ້ວບໍ່? ສຸກແລ້ວບໍ່? ໂອ້ ສຸກແລ້ວ. ພີ້ໆ ເຈົ້າມານັ່ງບ່ອນນີ້ເຈົ້າ. ດຽວເຮົາຊິນັ່ງບ່ອນນີ້ກໍໄດ້. ໂອ້ ຈັ່ງໃດເຖິງອັນນອນພັກຜ່ອນ. ມັນຮ້ອນ ມັນຮ້ອນ. ແມ່ນຫຍັງເນາະ. ໂອ້ຍ ກາງຄືນກໍກາງມຸ້ງຢູ່ບໍ່ອ້າຍ? ຮະ? ເຕັນເລີຍ ກາງເຕັນເລີຍ. ແມ່ນໆ. ເບິ່ງໆເນາະ ເຮົາເອົາອັນມີດໄມ້ໃຫ້ກ່ອນ. ກາງເຕັນ. ໂອ້ຍ ບໍ່ກາງບໍ່ໄດ້ເດ້ ຍຸງຫຼາຍຊ້ຳ. ເປັນໄຂ້ຍຸງນີ້ບໍ່ແຮງເດ້. ແຮງຄືໄດ້ຍິນວ່າເຈັບທ້ອງແມ່ນບໍ່? ໄຄແດ່ລະບໍ່ເຈັບທ້ອງ? ເບິ່ງ ບ່າວແສນເພິ່ນພາໄປຫາໝໍບໍ່? ເພິ່ນວ່າເປັນຫຍັງກໍບ່າວແສນ? ຮະ? ເລືອດອອກໃນກະເພາະເລີຍ ໃນກະເພາະບາດ. ຄືເຮົາເວົ້າຫັ້ນແຫຼະ ລາງເທື່ອກະ ເອົາ ເຈົ້າກິນເຂົ້າບໍ່ຖືກເວລາເດ້ ແຕ່ກີ້ນະ. ເຈົ້າກິນເຂົ້າບໍ່ຖືກເວລາ ມັນກະ ບັດນີ້ເຮົາພໍກິນ ເຮົາໄດ້ກິນໄດ້ຫຍັງແດ່ແລ້ວ ມັນກະຕື່ນເດ້. ມັນຕື່ນແລ້ວກໍມັນຊິປັບໃຫ້ມັນສົມດຸນເດ້. ພີ່ນ້ອງເນາະ ກະເພາະບາດ. ຕອນນີ້ເດ້ ຍັງເຈັບຢູ່ບໍ່? ກິນຢາ. ກິນຢາລົງໄປ. ແມ່ນ ກິນຢາ. ໄຄແດ່ລະບໍ່? ໄຄແດ່. ມື້ນັ້ນນີ້ເຈັບແຮງແມ່ນບໍ່? ໂອ້ ເຈັບແຮງ ຈົນອ້ວກອອກຈົນເບິດນີ້. ນອນນີ້ອ້ວກລົງນີ້ນະ. ວ່າເຫັນຢູ່ໃນຄລິບບ່າວແສນນະ. ໂອ້ ອ້າຍລາວເປັນຫຍັງເດ້ບາດນີ້ວະ. ໄປຄລີນິກລາວຫວຽດພຸ້ນບໍ່ນີ້? ແມ່ນໆ. ເອົາ ພີ່ນ້ອງເອີຍເນາະ ບໍ່ໄດ້ ນີ້ ນີ້ເດ້ນີ້ ບຸນໂຮມ ໄປເຮືອນໝູບຸນໂຮມພຸ້ນເດ້ນີ້ ໝໍບຸນໂຮມນີ້. ໂອ້ ແພງເດ້ ໄປເຮືອນໝໍເພິ່ນນີ້. ໂອ້ ຢາເພິ່ນກໍດີ. ຄັກຢູ່. ແຕ່ວ່າເຈົ້າກິນເຂົ້າເພນເລີຍ? ກິນແລ້ວ. ຢາເຈົ້າກິນເລີຍ? ກິນແລ້ວ. ເພາະວ່າກິນຕົງເວລາເດ້ເນາະ ມັນບໍ່ຕົງເວລານີ້ບໍ່ເຊົາເດ້. ແມ່ນລະ. ແມ່ນຫຍັງສະ ຣີໂມດຫຍັງ? ໂອ້ ຣີໂມດໄຟນີ້. ເກັບໄວ້ ເພິ່ນໃຫ້ຄະລຳຫຍັງຢູ່ບໍ່? ພວກຂອງດອງນີ້ນະ. ກິນພວກຂອງດອງ ຂອງດອງນີ້ຍັງຄະລຳຢູ່ເນາະ ເປັນໜໍ່ໄມ້ ເປັນສົ້ມຜັກ ເປັນແນວເຜັດ ເອົາແລ້ວກະ ເພາະວ່າຊາໄດ້ຍິນອ້າຍເວົ້ານັ້ນ ແຕ່ຍັງບໍ່ໄດ້ມີທີມງານເຂົ້າມານີ້ ບາງມື້ກໍໄດ້ກິນ ບາງມື້ກໍບໍ່ໄດ້ກິນແມ່ນບໍ່ເຂົ້ານະ? ບໍ່ເອົາລະ. ແລະມັນກໍແນວນີ້ແຫຼະ ເຮັດໃຫ້ກະເພາະເຮົາບາດເນາະ. ບັດນີ້ຕອນນັ້ນກະເພາະເຮົາມັນລີບໄດ້ແມ່ນບໍ່? ເຮົາບໍ່ໄດ້ຄ່ອຍກິນແບບ ເຮົາບໍ່ໄດ້ຄ່ອຍກິນຖືກເວລາຊີ້ນະ. ບັດນີ້ພໍເຮົາກິນຕົງເວລາ ເຮົາໄດ້ກິນເຂົ້າສະໝ່ຳສະເໝີ ບາດ ຫ້ວຍ ກະເພາະເຮົາມັນຜຶງເດ້ ມັນຕື່ນເຂົ້າເນາະ ຈຸກສຽບກໍມີ. ກິນຕົ້ມໄຂ່ນີ້ບໍ່ມື້ນີ້? ໂຈ້ກເດ້. ຮະ? ໂຈ້ກ. ໂອ້ ກິນໂຈ້ກ. ແລ້ວກໍເຂົ້າຈີ່ແດ່ເນາະ. ເປັນເອັມລັອກເອັມຮ້ອຍ ຂອງດອກຂອງດື່ມ ເຈົ້າກິນໄດ້ຢູ່ບໍ່? ເພິ່ນບໍ່ໄດ້ຄະລຳບໍ່? ກິນໄດ້ຢູ່ເນາະ. ໄດ້ຢູ່. ມາຫຍັງແລ້ວນະ ຮະ? ບໍ່ ກິນເຂົ້າແລ້ວ ມັນຊິຕີກັນເນາະ ບໍ່ໄດ້ເດ້. ໄດ້ຍິນວ່າມື້ນີ້ມີຂ່າວດີເຂົ້າມາເພີ່ມອີກວ່າຊັ້ນ ທາງເອື້ອຍບຸນບໍ່? ເທົ່າໃດ? 4,000 4,000 ບາດ. ໂຕ ດີໃຈບໍ່? ດີໃຈຢູ່ ເນາະ ເພາະວ່າກໍບໍ່ເຄີຍຄິດບໍ່ເຄີຍຝັນເນາະ ວ່າຊິມີຜູ້ເຂົ້າມາຊົດມາຊ່ອຍແບບຊີ້ເນາະ. ກໍບໍ່ເຄີຍແບບວ່າເບິ່ງໃນໂທລະສັບອີກເນາະອ້າຍເນາະ. ເບິ່ງບໍ່ມີໂທລະສັບໃຊ້. ກໍບໍ່ຮູ້ວ່າຜູ້ໃດແບບໃດໄປແບບໃດ. ບັດນີ້ກໍຈົນໄດ້ມາພໍ້ກັບຕົວເອງໂລດເນາະ. ດີໃຈນຳອ້າຍເອີຍ. ຄືອັນຄົນໃນບ້ານເນາະ ພີ່ນ້ອງເນາະ ຄືຄົນໃນບ້ານເພິ່ນກໍດີໃຈນຳຄືກັນຫັ້ນນະ. ແຕ່ກ່ອນກໍຄືອ້າຍສິງລາວກໍເລ່ລ່ອນໄປແຕ່ລະມື້ ແບບຄ່ຳໄທນອນຫັ້ນບໍ່ ບາງເທື່ອກໍ ແຕ່ຍັງບໍ່ໄດ້ເຝົ້າອັນຕົວນ້ອຍ. ຕອນນີ້ກໍຢູ່ນາເຂົາອີກແຫຼະ ບ້ານພັກຍາ. ຍ່າງເຝົ້າສວນອ້ອຍໄປນຳນີ້ແຫຼະເນາະ. ສາວນ້ອຍຂອງຕາກອງ. ບັດນີ້ມາເຝົ້າແຈນີ້ບັດນີ້. ແມ່ນ. ຢ້ານງົວເຂົ້າບ່ອນນີ້ບັດນີ້. ແມ່ນ. ຖົງເຫຼືອງໆນີ້ນະ ເພິ່ນຖົງຫຍັງດຽວນີ້? ຖົງອັນແມງໄມ້ເດ້. ຮະ? ຖົງອັນແມງໄມ້. ເພື່ອໃຫ້ແມງໄມ້ບິນມາຈັບບໍ່? ຖົງກັນແມງໄມ້ ຢ້ານແມງໄມ້ມັນມາເດ້. ຢ້ານແມງໄມ້ມາກັດອ້ອຍນີ້. ແມ່ນ. ແລ້ວມັນມາ ແລ້ວມັນມາຈັບ ມັນມາຈັບຖົງແທນ. ຫຼືມັນເປັນຖົງຢາບໍ່? ມັນປະສົມຢາເດ້. ຢູ່ໃນຖົງນະ. ແມ່ນ. ເຫັນຢູ່ ພີ່ນ້ອງເນາະ ແມງໄມ້ຈັບກຳຢູ່. ໄດ້ຍິນວ່າບ່າວແສນຊິພາເຈົ້າໄປເບິ່ງດິນວ່າຊັ້ນມື້ນີ້ ຢາກໄປຢູ່ບໍ່? ຢາກໄປ. ຢາກໄປຢູ່ເນາະ. ແມ່ນ. ດິນຕອນທີສອງນະ ເຈົ້າເຫັນແລ້ວ? ຍັງ. ຍັງຢູ່. ຍັງ. ອັນນັ້ນໃກ້ບ້ານບໍ່? ຍັງບໍ່ຮູ້. ເພາະວ່າໄດ້ຍິນບ່າວແສນເວົ້າວ່າມັນມີສອງຕອນເດ້ເນາະ. ແມ່ນ. ມັນມີສອງຕອນພີ່ນ້ອງ ຕອນໜຶ່ງນະ ໝື່ນເທົ່າໃດກໍ 13,000 ເນາະ ຕອນທຳອິດເນາະ ໂຕຕໍ່ໄປ ຕອນທີສອງເດ້ເທົ່າໃດກໍ ບໍ່ແມ່ນ 53,000 ເນາະ. 53,000 ຕອນທຳອິດນະ ມາຕອນທີສອງເດ້ 50,000 ເທົ່າໃດ? ຍັງບໍ່ຮູ້. ຍັງບໍ່ຮູ້ ເພາະວ່າບ່າວແສນວ່າຖ້າຕອນນັ້ນນີ້ ມັນກໍຕ້ອງ 54,000. ບ່າວແສນ ອັນດິນຕອນທີສອງນະ 54,000 ບໍ່? ຫຶ? ປະມານຢູ່ຫຼັກຫ້າ ປະມານ 50,000 ແຕ່ວ່າຍັງບໍ່ຮູ້ລາຄາຊັດເຈນ. ກໍຍັງບໍ່ ເຈົ້າກໍຍັງບໍ່ເຫັນກັນເທົ່ານັ້ນເນາະ. ຍັງ. ກໍເລີຍຍັງບໍ່ຮູ້ວ່າມັກຫຼືບໍ່ມັກພີ່ນ້ອງ. ແຕ່ວ່າດິນໂຕຕອນແລກເຈົ້າເຫັນແລ້ວແມ່ນບໍ່? ເຫັນແລ້ວ. ເປັນຕາຢູ່ບໍ່? ຄັກບໍ່? ຄັກ. ມັນ ເພາະວ່າຕອນນັ້ນຄືວ່າບ່າວຈິດກໍໄປເດ້ເນາະ. ຈື່ລາວຢູ່ບໍ່ ບ່າວຈິດ? ເອົ້າ ຜູ້ນ້ອຍໆ ອີກຜູ້ໜຶ່ງນະ ນ້ອຍຜອມໆເນາະ ຄືວ່າຄຸ້ນໆ ວ່າເຫັນບ່າວຈິດໄປຖ່າຍຢູ່ນະ ພີ່ນ້ອງເນາະ ດິນອ້າຍນັ້ນ. ໂທ້ເນາະ ແດດພີ່ນ້ອງເອີຍ. ມີແຕ່ວ່າກາງຄ່ຳກາງຄືນກໍເບິ່ງໄດ້ເນາະ. ດັງຟືນດັງໄຟ ດັງຢູ່ບໍ່ໄຟກາງຄືນກໍ? ດັງໄວ້ຢູ່ໃນນີ້ນະ. ເພື່ອແບບໄລ່ຍຸງ ແລ້ວກໍເຂົ້ານອນໃນເຕັນຫັ້ນຕິ. ແມ່ນ. ດຽວວ່າ ຫ້ວຍ ນອນໂລ່ງໆຢູ່ ໂອ້ຍເນາະ ແຮງ. ກໍນອກຈາກທີມງານເຂົ້າມາຊີ້ແລ້ວ ກໍຊາວບ້ານເພິ່ນກໍມາຫຼິ້ນນຳຢູ່ບໍ່? ມີແບບພີ່ແບບນ້ອງຢູ່? ຮະ? ບໍ່ມີຜູ້ໃດມາ. ຢ້ານວ່າແບບຄ່ຳແລງມາແລ້ວເພິ່ນເຫັນຜູ້ຄົນມາຊີ້ແລ້ວເພິ່ນມາຖາມຂ່າວ ຖາມຂ່າວນູ້ນນີ້ນັ້ນ ກໍບໍ່ຄ່ອຍມີເນາະ. ບໍ່ຄ່ອຍມີ. ບັດໝູ່ລຸ້ນລາວຄາວດຽວກັນເດ້ ເຈົ້າກໍບໍ່ໄດ້ຊ່າງມີໝູ່ບໍ່? ເຂົາບໍ່ໄດ້ມີຜູ້ໃດ. ເອົ້າ ແບບບໍ່ຄ່ອຍລື່ນກັບໃຜແມ່ນບໍ່? ແມ່ນ. ມັກຢູ່ຜູ້ດຽວເນາະເຈົ້າເນາະ. ຢູ່ຜູ້ດຽວແນວນີ້ນະ. ມັກຢູ່ຜູ້ດຽວ ຊຸມໆຊິມໆຢູ່. ຈັ່ງໃດຄືເຫັນຢາສະຫຸ່ມຢາສະຫົວແລ້ວ ສະອາບຢູ່ ອາບນ້ຳກໍສະຢູ່ບໍ່? ອາບ. ບັດອັນໂຕຜົມທີ່ມັນງອກນັ້ນເປັນຈັ່ງໃດ? ເລີ່ມຊື່ລົງມາແລ້ວ? ທຳມະດາ. ຮະ? ໄຄແນ່ຢູ່. ໄຄແນ່ຢູ່ແມ່ນບໍ່? ເຮົາຂໍເບິ່ງອີກຢູ່. ເບິ່ງເນາະ ພີ່ນ້ອງເນາະ. ກໍຍັງແບບວ່າເຮົາຊິຫວີມັນກໍຫວີບໍ່ໄດ້ເດ້ບ່ອນເນາະ ອ້າຍເນາະ. ມັນ ເຈົ້າຊິເອົາຍໍຂຶ້ນຢູ່ນະ. ໂອ້ ແດງໄດ້ທັງພື້ນມັນເນາະ. ຜົມຜີຊໍ້ວ່າຊັ້ນ. ບັດໂຕມັນຍາວໆນີ້ ເຈົ້າບໍ່ສັບໆອອກ ໂຕມັນບໍ່ທັນກ້ວນນີ້ນະ ເຮົາວ່າແບບສັບໆໆໆ ແລ້ວເຮົາກໍບໍ່ຕ້ອງໃສ່ວອມມັນດຸ ບາດນີ້ຊີ້ນະ. ເຮົາໃສ່ວອມດຸແລ້ວມັນຢາກງອກ. ອັນ ບ່າວຕ້າອ່ານເບິ່ງ FC ເພິ່ນເມັ້ນມານະ. ຕອນແລກກໍໃສ່ໝວກໃບ. ຮະ? ເອົາຢາງມາຮັດເດ້ ຕະກີ້ນະ. ແມ່ນ ເອົາຢາງມາຮັດແລ້ວນີ້ ເປັນອັນນີ້ເລີຍບາດ. ແຕ່ວ່າຍັງມີຢາງຢູ່ຈັກຢູ່ຫັ້ນນະ. ບໍ່ມີອອກແລ້ວ. ຕອນທຳອິດນີ້ ເຈົ້າເອົາຢາງຮັດ. ແມ່ນ. ເອົາຢາງນີ້ນະ ຢາງວົງນີ້ເນາະ ເອົາມັດ ມັດ ມັນເປັນອັນນີ້ເລີຍບາດ. ເນາະ ຢ້ານວ່າແບບມັນງອດເຂົ້າອີກ ມັນບໍ່ ແບບມັນເກີດຈາກເຈົ້າມັດ ເຈົ້າມັດແລ້ວເຈົ້າແບບບໍ່ຄ່ອຍໄດ້ອັນສະຜົມທີ່ຈຸດນັ້ນແມ່ນບໍ່? ແມ່ນ. ມ້ວນເຂົ້າ ຈັກວ່າລືມວ່າແກ້ຂີ້ຕິ້ວອອກເລີຍບໍ່ຈັກ ມັນໜຽວຢູ່ຫັ້ນຈັກ ແກ້ອອກ ແກ້ອອກຢູ່ເນາະ. ເພາະວ່າເຈົ້າເວົ້ານີ້ມັນກະຫາງເລີ່ມເປັນ ຂາຜົມເຈົ້າຍາວເນາະ. ເພາະວ່າມັນບໍ່ໄດ້ເປັນມາແຕ່ເກີດເດ້ພີ່ນ້ອງເນາະ ບໍ່ໄດ້ເປັນມາແຕ່ເກີດ ຫາງເປັນຊ່ວງໜຶ່ງນີ້ ລາວວ່າ ຢ່າແທ້ ຢ່າແທ້ ເຮັດໄດ້ໃດຊະ ເພາະວ່າຜູ້ໃດກໍບໍ່ກ້າຕັດ ຜູ້ໃດກໍບໍ່ກ້າຕັດ. ໜວດໄດ້ ຕັດໄດ້ບໍ່ໜວດ? ໄດ້ບໍ່ ຫຼືວ່າຊິເອົາຈົ່ງໄປເປັນຫ້ອຍສິງເລີຍບໍ່? ໄອ້ສິງ ຮະ? ຄັນຕັດແລ້ວກໍໂກນຕົວນີ້ອອກນະ. ຕົວນີ້ຈົ່ງ. ຊິເອົາອອກຢູ່ບໍ່ ອັນສົບນີ້? ແຕ່ວ່າຄາງນີ້ເອົາໄວ້ເນາະ. ເປັນໄດ ເພື່ອແບບມັກນະ ມັນຫຼອນຫຼາຍກໍບໍ່ຄືແມ່ນບໍ່? ເນາະ ເພາະວ່າເຫັນຫຼາຍຄົນຢູ່ເມັ້ນວ່າແບບ ໂຕໃດນີ້ເພິ່ນຢາກໃຫ້ເຈົ້າແບບສັບອອກນຳຊີ້ນະ ແບບ ເພາະວ່າເຮົາ ຕົງທີ່ອັນ ຖ້າວ່າຄວາມເຊື່ອເນາະ ບາງຄົນເຊື່ອແບບວ່າ ຜົມຜີຊໍ່ໂນ່ນນີ້ນັ້ນ ເຮົາກໍບໍ່ຕ້ອງຕັດມັນຊີ້ນະ ແຕ່ວ່າສັບຕົງທີ່ນີ້ແຫຼະ ມັນຍາວທາງຂ້າງ ຫຍັງສັບອອກໃຫ້ມັນແບບບາງໆ ມັນກ້ຽງຊີ້ນະ. ເພິ່ນວ່າຄືຊິໄຄແດ່ຊີ້ນະ. ມັນຄືບັດ ຄືເວົ້າແຫຼະພີ່ນ້ອງ ຜູ້ຜົມສັ້ນແຫຼະ ມາເຫັນຜູ້ຜົມຍາວແລ້ວເປັນຕາມຶນມັດ. ຜູ້ເຮົາເຄີຍເຮົາຊິນແລ້ວກໍທຳມະດາແມ່ນບໍ່? ທຳມະດາ. ທຳມະດາ. ຫວາຍ ຈຳປ່ອຍໄວ້ດົນໆ ດົນໆ ດົນໆ ຊິເປັນລືສີໄດ້ໄປແລ້ວ. ກໍບໍ່ໄດ້ມີໃຜທັກໃຜທ້ວງບໍ່ ໄປນຳກາງບ້ານຫັ້ນເນຍ? ບໍ່ມີຜູ້ໃດທັກເລີຍ. ດີແຕ່ວ່າໜວດບໍ່ເປັນເຄົ້າທອງແດງຄືເພິ່ນວ່າເນາະ. ເຄີຍໄດ້ຍິນຢູ່ບໍ່ເຄົ້າທອງແດງ? ບໍ່ເຄີຍ. ນີ້ກໍເຫັນໃນຢູທູບດອກພີ່ນ້ອງເນາະ ວ່າເຄົ້າທອງແດງວ່າຊັ້ນ. ມີແຕ່ວ່າຊ່ຳຊິໄປເບິ່ງດິນກະແນວຢູ່ແນວກິນເຈົ້າເກັບຂຶ້ນໄວ້ສູງໆເດີ. ນີ້ເກັບໃສ່ຖົງຢາງແລ້ວໄຂຄິວເຈົ້ານະ ເພາະວ່າບ່າວແສນວ່າຊິພາໄປເບິ່ງດິນນັ້ນຕອນທີສອງຫັ້ນຊີ້ນະ ເຮົາກໍຍັງບໍ່ເຄີຍເຫັນ. ມັກແລ້ວກະມັກບ່ອນໃດເນາະ ຫຼືວ່າໂອເຄບ່ອນໃດ ແຕ່ວ່າເປັນດິນເຈົ້າດຽວກັນບໍ່ ຫຼືວ່າຄົນລະເຈົ້າບໍ່? ຄົນລະເຈົ້າ. ໂອ້ ຄົນລະເຈົ້າ. ແມ່ນ. ແຕ່ວ່າຢູ່ບ້ານດຽວເນາະ ຢູ່ບ້ານດຽວ ຄົນລະເຈົ້າ ພີ່ນ້ອງເອີຍ. ບ່າວແສນຊິພາອ້າຍສິງໄປເບິ່ງດິນບໍ່? ໃຫ້ເອື້ອຍບຸນລາວມາກ່ອນ ພໍດີແລ້ວເຈົ້າກໍຫາກິນເຂົ້າກິນນ້ຳຖ້າ. ໂອ້ ນ້ອງນ້ອຍບໍ່ມີເວລາກິນເດ້ເຈົ້າ. ຫຼືວ່າຍັງບໍ່ຢາກບໍ່? ກິນຕັ້ງແຕ່ 11 ໂມງ. ເນາະ 11 ໂມງແລ້ວກໍແລ້ວ. ພະຍາຍາມກິນເຂົ້າໃຫ້ຕົງເວລາເນາະ. ພະຍາຍາມກິນເຂົ້າຕົງເວລາ ເພາະວ່າຕອນແລງນີ້ກໍປະມານ 6 ໂມງເນາະ. 6 ໂມງ 7 ໂມງກໍກິນແລ້ວ 9 ໂມງ 10 ໂມງມັນກໍຢາກແລງໂພດ ມັນຢາກດຶກແລ້ວເດ້ ເປັນເຂົ້າດຶກແລ້ວ. ຢາເພິ່ນໃຫ້ກິນມື້ສາມຄາບບໍ່? ເຊົ້າ ແລງ ທ່ຽງ ເອີຍ ເຊົ້າ ທ່ຽງ ແລງເນາະ. ແລ້ວກໍຢາທາດນ້ຳຂາວບໍ່ມີບໍ່? ຢາທາດນ້ຳຂາວນີ້ກໍເພິ່ນວ່າປົວກະເພາະໄດ້. ຮະ? ໂອ້ ຍັງຕະກ້າ. ບໍ່ໄດ້ຄ່ອຍກິນບໍ່? ໝົດກ່ອນຢາຕົວນັ້ນ. ກິນຢາເພິ່ນກ່ອນ. ແຕ່ວ່າຕອນເຈົ້າເຈັບມື້ທຳອິດນະ ເຈົ້າກິນຕົວນັ້ນເນາະ. ວັນນີ້ມາກິນຢາທ່ານໝໍບຸນໂຮງເພິ່ນນີ້ ພີ່ນ້ອງເອີຍ. ດີນະ ຈຳໄປຫາເພິ່ນນະ ດີ ລາຄາກະສົມຢາເພິ່ນນີ້ແຫຼະ ພີ່ນ້ອງເນາະ. ຊານຳບ້ານເນາະ ເພິ່ນກະນິຍົມໄປຫັ້ນ ພີ່ນ້ອງເອີຍ. ເຮົາກວດກະແພງ ແຕ່ວ່າຢາເພິ່ນແຮງ ຢາເພິ່ນດີ ກະເຊົາໄວ ພີ່ນ້ອງເນາະ. ມີແຕ່ວ່າມາມື້ນີ້ກະທາງບ່າວຕ້າເອງກະຍັງບໍ່ໄດ້ມີເນາະ ເງິນສົມທົບອີ່ຫຍັງດອກ ພີ່ນ້ອງເອີຍ. ແຕ່ວ່າກະດີໃຈນຳອ້າຍສິງລາວເນາະ ທີ່ວ່າມີຂ່າວດີເນາະ ທາງເອື້ອຍບຸນເນາະ ກໍມາສົມທົບເພີ່ມ ມື້ນີ້ກະ 4,000 ບາດ ພີ່ນ້ອງເອີຍ. ຈັ່ງໃດກະດີມຸກດີໃຈນຳເດີອ້າຍສິງເດີເນາະ. ຂໍໃຫ້ຄວາມຝັນເປັນຈິງໄວໆ ເພາະວ່າຊິໄດ້ໄປຢູ່ທີ່ຢູ່ທາງເຈົ້າຂອງ. ສົມມຸດວ່າເຮົາມີທີ່ມີທາງແລ້ວ ບັດສວນອ້ອຍກໍເຮົາທ່ຽວມາເຝົ້າຕອນເວັນເອົາເນາະ. ຕອນຄືນກໍເມືອນອນພຸ້ນ. ລົດຖີບລົດຫຍັງເຈົ້າກໍຂີ່ເປັນຢູ່ບໍ່? ເປັນຢູ່. ໂອ້ ລົດຖີບຫັ້ນນະ. ໄດ້ລົດຖີບຈັກຄັນໜຶ່ງຊີ້ເນາະ. ທ່ຽວມາສວນອ້ອຍສວນຫຍັງພີ່ນ້ອງເອີຍ ແລ້ວກໍຂີ່ເຂົ້າເມືອບ້ານເມືອຫຍັງ ມັນກໍສະບາຍ ຕາມທີ່ຍ່າງມັນບັດກະໂພດຫັ້ນນະ. ເອົາ ມີແຕ່ແນວນັ້ນລະ ຊະດຽວເບິ່ງ ກິນໄດ້ຢູ່ເນາະ ເອັມຮ້ອຍເນາະ. ດຽວຊິເອົາເອັມຮ້ອຍມາໃຫ້ ນ້ອງເອີຍ ເອົາເອັມຮ້ອຍໃຫ້ອ້າຍລາວກ່ອນ. ແມ່ນໝາກສາລີບໍ່ອ້າຍນີ້? ປ້າ ມາບູດບໍ່ນີ້? ຫື ຜູ້ໃດຊື້ມາຕອນນີ້? ຕາ ເຄິ່ງຄຸ ຮະ ສອງໝໍ້ ປາດ ເນາະ. ມີແຕ່ວ່າ ຖ້າວ່າເຈົ້າກິນຢາເພິ່ນແລ້ວກໍບໍ່ພ້າວກິນກໍໄດ້ ຕົວນີ້ມີແຕ່ເອົາໄວ້ກິນເນາະ. ເຮົາກໍເບິ່ງນີ້ແຫຼະເນາະ ເພາະວ່າບ່າວຕ້າກໍຢ້ານມັນກັດກະເພາະຕື່ມບໍ່ ຫຼືວ່າຈັ່ງໃດເນາະ. ເມັ້ນມາແດ່ເດີພີ່ນ້ອງເດີ ຫຼືວ່າຈັ່ງໃດກໍບ່າວຕ້າກໍບໍ່ຄ່ອຍມີຄວາມຮູ້ປານໃດເນາະ ເລື່ອງແນວນີ້ພີ່ນ້ອງເອີຍ. ກະ ແຕ່ວ່າເປັນເຜັດເປັນເຄັມບໍ່ ຫຼືວ່າເປັນເຄື່ອງດອງບໍ່ນຳ ພໍຮູ້ຢູ່ ແຕ່ວ່າພວກເຄື່ອງດື່ມເປັນເອັມຮ້ອຍ ເປັນຈັ່ງໃດ ຄາຣາບາວນີ້ວ່າມັນຜິດບໍ່ ຫຼືວ່າຈັ່ງໃດ ອັນນີ້ກໍບໍ່ຮູ້ເນາະພີ່ນ້ອງເນາະ. ເອົາ ເມັ້ນມາແດ່. ໂອເຄ ຊາຍສິງເນາະ. ເອົາ ສະບາຍດີ. ໂດຍ ໂດຍ. ອ້າວ ເນາະ ເອົາຂະໜາດພີ່ນ້ອງເອີຍ. ຈັ່ງໃດກໍຄືຊິໄດ້ຂໍໂຕຈົບຄລິບກ່ອນ ທາງບ່າວຕ້າເອງກໍໄດ້ ຫາກວ່າເນາະ ເວົ້າບໍ່ມ່ວນໂນ້ນຫູຈັ່ງໃດ ເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ຫາກວ່າຜູ້ຫຼັກຜູ້ໃຫຍ່ທ່ານໃດຢາກໃຫ້ທາງບ່າວຕ້າເປັນສະພານບຸນໃຫ້ກໍຍິນດີເນາະພີ່ນ້ອງເນາະ ເປັນສະພານບຸນໃຫ້ເບິດສູ່ຜູ້ສູ່ຄົນ. ທ້າຍຄລິບນີ້ກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.